ໂອ້ ຊິໃສ່ໄດ້ນີ້ເດ້ ແຕ່ວ່າເຈົ້າຂອງສວນອິນຫົວ ບໍ່ແມ່ນເຂົາຊິຢູ່ສັດອິນຫົວ ຕາມລະບຽບບ້ານເຮົາໃດ໋. ໜຶ່ງລະບຽບບ້ານເຈົ້າ ໜຶ່ງລະບຽບກົດໝາຍ ຖ້າການຖືກສ້າງມາ ຢູ່ໃນການຄຸ້ມຄອງຂອງພາກສູງກໍດີຕອນນີ້ເດີ ບໍ່ແມ່ນຕົກໄປ. ເລື່ອງເຮັດຮົ້ວນີ້ ຂ້ອຍເຮັດຮົ້ວດີຢູ່ແລ້ວ ແຕ່ພວກເຈົ້າມາໝາກມາແກະຮົ້ວ ຂ້ອຍບໍ່ເຊື່ອ ໄປເບິ່ງໂລດ. ໄປບ້ານພຸ້ນ ໄປລົມກັນຢູ່ຫ້ອງການບ້ານ. ລົມຢູ່ນີ້ແລ້ວໆ ຂານໄປບ້ານນະ. ເອົາຫຼາຍຄົນມາລົມ. ບໍ່ ມີແຕ່ວ່າມາເບິ່ງໃສ່ເຄື່ອງປູກຂອງຝັງພວກນີ້. ຈຸຂ້ອຍໃສ່ໃຫ້ ຄັນວ່າໄປລົມຢູ່ພຸ້ນນະ. ຄ່ອຍລົມ ແຕ່ວ່າຄ່ອຍເວົ້າ ເຈົ້າຕ້ອງໄດ້ໃຊ້ເຄື່ອງປູກຂອງຝັງ ເພາະວ່າ ສ້າງບໍ່ຄືກັນຢູ່ຫ້ອງການ. ມັນຫຼາຍຄັ້ງຫຼາຍເລົ່າແລ້ວ ປີກາຍຂ້ອຍກໍບໍ່ໄດ້ເຂົ້າຈັກໜ່ວຍ ປີກາຍກໍ ປີກາຍກໍບໍ່ໄດ້ ບໍ່ໄດ້ເຂົ້າຈັກເມັດ ປີກາຍເຂົ້າກໍງາມສ່ຳນີ້ລະ ກໍຍ້ອນຂ້ອຍພວກເຈົ້າມ້າງ. ເລື່ອງຮົ້ວຂ້ອຍນີ້ມັນຢູ່ຢູ່ແລ້ວ ແຕ່ວ່າມັນບໍ່ຢູ່ນຳມັນຜູ້ຄົນ ເນາະ. ອັນນີ້ເດ້ ມັນໃຫ້ເຂົ້າໃຈນະ ມັນການຄຸ້ມຄອງປ່າໄມ້ຢູ່ ມັນຈະເປັນການນັ້ນເນາະ ອັນນີ້ນະ. ມີບ່ອນຢູ່ເນາະ ມີບ່ອນຢູ່ຈັ່ງໃດ ດິນຂ້ອຍ ຂ້ອຍກໍລ້ອມເອົາເນາະ ຂອບເຂດຂອງຂ້ອຍເນາະ ດິນກວ້າງໆ ແຕ່ພຸ້ນມາພີ້ ແຕ່ບ້ານພີ້ມັນຈັກພັນເຮັກຕາ. ລ້ຽງງົວລ້ຽງຄວາຍທີ່ຂັງໝົດ. ພວກເຈົ້າເຮັດຮົ້ວ ແຕ່ວ່າບໍ່ໄດ້ນ້ອງທັນລະກໍຈະໃຫ້ໃສ່ຄ່າເຂົ້າເທົ່າໃດລະ ຈະລົມກັນຫ້ອງການ. ມີແຕ່ມາເບິ່ງຕົວຈິງນີ້ ມີແຕ່ວ່າມາລົມກັນຢູ່ນີ້ແລ້ວ ໃຫ້ຂ້ອຍໄປບ້ານ ຂ້ອຍບໍ່ໄປ ຂ້ອຍຂີ້ຄ້ານ. ມີແຕ່ເບິ່ງຕົວຈິງນີ້ເໝາະສົມເທົ່າໃດ ແລ້ວກໍເບິ່ງຕົວນັ້ນຫັ້ນ ແລ້ວກໍເບິ່ງເບ້ຍຢາງຫັ້ນ. ມັນຍັງບໍ່ມາເນາະ ອັນນີ້ເຮົາກໍມາຕາມໜ້າການຈັດຕັ້ງ. ເປັນແນວນັ້ນໄດ໋. ຂອບເຂດນີ້. ເລື່ອງຂ້ອຍໝົດບ້ານມັນຊິເຂົ້າໝົດນີ້. ມັນກໍຫຼາຍ. ບໍ່ ມັນກໍຫຼາຍຄົນ. ໂອເຄ ດຽວຄົງມາຮັບຮູ້ນຳ. ຕັດສິນບໍ່ໄດ້. ໂອ້ຍ ຈະຢູ່ນຳດຽວໄດ້ ພວກເຈົ້າເຮັດໃຫ້ຂ້ອຍກ່ອນເນາະ. ບໍ່ມີຜູ້ໃດມາມ້າງຮົ້ວສູ່ເຈົ້ານະ ຜູ້ໃດມ້າງຮົ້ວສູ່ເຈົ້າ ມີຫຼັກຖານຖ່າຍຮູບເອົາແມ. ມີ ໄປເບິ່ງແມ ທີນີ້ ຜູ້ໃດມ້າງນະ. ຮະ? ຜູ້ໃດມ້າງຖ່າຍຮູບເອົາຜູ້ນັ້ນແມ. ພາບນ້ຳມາແກະຮົ້ວແກະໜາມແມ່ນຜູ້ໃດ? ກໍໃນບ້ານພຸ້ນນະ. ໃນບ້ານນີ້ ໃນບ້ານກໍຢູ່ນີ້ ໃນແມ່ນບໍ່ໃນບ້ານ? ແມ່ນບໍ່? ມາແກະແຖວນັ້ນ ແກະໜາມຮົ້ວຂ້ອຍ ເອົາອັນ ບໍ່ໄດ້ມາເນາະ. ຫ້າມ ບໍ່ ລຸງຈວນນີ້ບໍ່ໄດ້ມາ. ມີເຖົ້າອຸດ ເຖົ້າຫົງ ເຖົ້ານັ້ນເຖົ້ານີ້ ຫຼາຍຄົນນີ້. ແລ້ວແຖວນີ້ນີ້ ບໍ່ແມ່ນເພິ່ນ ແລ້ວກໍພໍ່ເຖົ້າຄິງນີ້ກໍມາເນາະ. ມາ ມາ ມາ. ຂ້ອຍເຮັດຮົ້ວແລ້ວທິດໜຶ່ງບໍ່ມານະ ແມ່ນພວກເຈົ້າຫັ້ນ ຄົນລັກຮົ້ວຂ້ອຍ ມາຮົ້ວຂ້ອຍ. ເພາະວ່າເລື່ອງຈະໂກນເນາະ ຄົນຈະໂກນລັກຮົ້ວຂ້ອຍ ຈະມາກັບນາຍບ້ານວຽງຫັ້ນແມ່ນບໍ່? ມາ ມາ. ເລື່ອງການຈັບຈອງດິນຂອບເຂດນີ້ ເພາະວ່າດິນຂອບເຂດນີ້ມັນຍັງບໍ່ໄດ້ວ່າເປັນຕົນເປັນໂຕຫັ້ນນະ. ຖ້າວ່າທາງເມືອງອະນຸຍາດໃຫ້ເຈົ້າບໍ ທາງແຂວງບໍ ທາງອັນໃດລະ ມາກຳນົດວ່າດິນຂອງເຈົ້າ ອອກໃບແຈ້ງນຳໃຊ້ທີ່ດິນຈະເປັນຂອງເຈົ້າ ໃຫ້ເຂົ້າໃຈນັ້ນ ເພາະວ່າການຄຸ້ມຄອງຂອງປ່າໄມ້ຍັງຄືເກົ່າຫັ້ນນະ ໃຫ້ເຂົ້າໃຈແນວນັ້ນເນາະ. ອັນນີ້ນະ ພວກເຮົາກໍຍັງບໍ່ມີການວ່າປັນກັນໃຫ້ເປັນພື້ນທີ່ໃຫ້ປະຊາຊົນເຮົາທຳມາຫາກິນນະ ພວກເຮົາຍັງເຮັດບໍ່ໄດ້ເດ້ ຍັງເປັນອັນລວມໝົດ. ແມ່ນ ຕອນນີ້ເປັນອັນລວມຢູ່ ຕອນນີ້ ຕໍ່ໜ້າພວກເຈົ້າຊິແບ່ງກັນ ມັນຈະແບ່ງເດ ເປັນລັອກເປັນລັອກ ຂ້ອຍຮູ້ແລ້ວ ແຜນການພວກເຈົ້າຊິໄປແນວໃດຫັ້ນນະ. ຮັກສາປ່າໄມ້. ຕອນນີ້ພວກເຈົ້າບໍ່ແບ່ງແທ້ຕອນນີ້ນະ ເຈົ້າລະ ຫຼາຍປີພຸ້ນ ເປັນຂອງເຈົ້າຖາວອນເລີຍ ມັນ ກໍບໍ່ແມ່ນເປັນຖາວອນ ໃຫ້ເປັນເມືອງຊິມາແບ່ງປັນຢູ່. ແມ່ນ ທ່ານເຈົ້າເມືອງນີ້ແບ່ງ ທ່ານເຈົ້າເມືອງຕົກລົງ ເຈົ້າແຂວງຕົກລົງ ຕົກລົງແລ້ວນີ້ໃຫ້ເຮັດ ກະຊວງຂອງປ່າໄມ້ນີ້ອະນຸຍາດໃຫ້ເຈົ້າອອກໃບນຳໃຊ້ທີ່ດິນໃຫ້ເຈົ້າແລ້ວ ຖືວ່າແມ່ນຂອງເຈົ້າ. ຊ່ວງນີ້ຖ້າວ່າບໍ່ມີໃບແຈ້ງ ຖືວ່າຍັງເປັນອັນດິນລັດຢູ່. ເພິ່ນວ່າໃຫ້ເຮັດ ໃຫ້ເຮັດ ໃຫ້ສ້າງ ໃຫ້ເປັນດິນລັດ ເຄື່ອງເຂດ ຂອບເຂດດິນຂອງເຈົ້າ ແມ່ນບໍ່? ຍັງບໍ່ວ່າ ຜູ້ຂ້າວ່າແມ່ນບໍ່? ທ່ານເຈົ້າເມືອງເດ້ ຈັ່ງໄດ້ເຮັດ. ເຈົ້າເມືອງກໍຢ່າ ແຕ່ວ່າມັນເປັນ ມັນຕົກລົງ ຈັ່ງໄດ້ເຮັດເດ້ ບໍ່ແມ່ນລະເມີດກົດໝາຍເດ້. ຢູ່ນີ້ມັນແມ່ນລະເມີດກົດໝາຍ ຢູ່ໃນກົດໝາຍ. ເວົ້າແຈ້ງ ແມ່ນແລ້ວ ຄືວ່າ ກົດໝາຍທັງໝົດ ທຸກຢ່າງໃນຄົນເຮົານີ້ຢູ່ໃຕ້ການ